ເລີກວຽກອອກມາທຸກຄົນເອີຍ. ວ່າຊິໃສ່ກ້ອງໂທລະສັບລະ ແຕ່ມັນຍັງແຈ້ງຢູ່ເນາະ ໃສ່ກ້ອງໂຕນີ້ຊະ ມັນຈະເຫັນອັນນີ້. ມື້ນີ້ເຮົາເລາະໄປທາງນັ້ນພຸ້ນແຫຼະ ມື້ນີ້ເຮົາໄປທາງນັ້ນ ດຽວເບິ່ງບັນຍາກາດໄປນີ້ວ່າຊິໄປຮອດແຖວໃດ. ຕອນນີ້ຢູ່ເຂດຊັງຈຽງທຸກຄົນເອີຍ ໜ້າຈະວົນວຽນເຂົ້າໄປໃນເຂດໃນເມືອງຄືເກົ່າແລ້ວມື້ນີ້ນະ. ໂຮງແຮມເຂົາເຈົ້ານະ ເຕັມໂຮງແຮມຊັງຈຽງ. ໂອ້ ນີ້ເຂົາເຈົ້າກໍກຳລັງເຮັດເດ້ນີ້ ເປັນໂຮງແຮມຂຶ້ນມາອີກແລ້ວນີ້ນະ ກຳລັງເຈາະ ກຳລັງຂຸດ ກຳລັງປັບແປງນີ້. ຢູ່ທາງນັ້ນພຸ້ນ ສາມເຂດນະ ສາມເຂດ. ນີ້ເຂົາເຈົ້າກໍກຳລັງແປງ. ສາມສີ່ເຂດ ຂຶ້ນເລື້ອຍໆນະ. ນີ້ກໍຈົບໄປເລີຍ ຈັກໜ້ອຍກໍເຕັມແລ້ວເຂດນີ້ນະ ແລ້ວຫຼາຍແລ້ວ. ວຽງຈັນໄຊນາທາວ. ພະນັກງານຍາມນີ້ຫຼາຍ ພະນັກງານນີ້ກໍເຮັດວຽກນຳເຂົາເຈົ້າຢູ່ນີ້ ຂຶ້ນນຳບໍລິສັດຊັງຈຽງນີ້ເລີຍນະ ພະນັກງານພະແນກຮັກສາຄວາມປອດໄພ. ຄືບາງບ່ອນນີ້ ໂອ້ ລົດເສຍກໍຍັງບໍ່ໄດ້ຂຶ້ນ. ໂອ້ ບີບໃສ່ດຽວໃຫ້ຫຍັງ ບາງບ່ອນລົດເສຍກໍບໍ່ໄດ້ຂຶ້ນ. ໂຕບ່ອນເກົ່າເຮົາຢູ່ຫັ້ນ ໂອ້ ເສຍສາມສີ່ຄັນ ບໍ່ໄດ້ຂຶ້ນຈັກຄັນ. ຂອງໝູ່ອີກຄົນໜຶ່ງກໍບໍ່ໄດ້ ອັນນັ້ນຍັງເປັນລົດດາວຢູ່ຊ້ຳນະ ລົດດາວແລ້ວມາເສຍແບບນັ້ນອີກ ໂອ້ ຕາຍເລີຍ ລົດອັນຕະລາຍ. ໂອ້ ນີ້ຍ້າຍຮ້ານຫວາ ໂອ້ ຍ້າຍຮ້ານເດ້. ໂຕນີ້ຍ້າຍໝົດນີ້ ນີ້ຍ້າຍໝົດ. ມີໂຄງການໃໝ່ລະບໍ່ນີ້ ຢ້ານມີໂຄງການລະນີ້. ນີ້ກໍມ້າງບໍ່ ຍ້າຍ. ໂອ້ ໜ້າຈະມີໂຄງການໃໝ່ແລ້ວເດີ ຈຸດນັ້ນ ມີຕຶກອາຄານຂຶ້ນມາແລ້ວ. ນີ້ແຫຼະທຸກຄົນ ແປັບດຽວໜຶ່ງປ່ຽນລະ ສອງສາມທິດໜຶ່ງ ເຫັນການປ່ຽນແປງລະ ບໍ່ໄດ້ດົນເນາະ. ເຂດນີ້ຕໍ່ໄປແລ້ວ ຊິມີແຕ່ຕຶກ ມີແຕ່ອາຄານສູງນະ ຕຶກໃໝ່ເກີດຂຶ້ນໃໝ່ ຂຶ້ນມື້ນີ້ປານອັນນ່າ ປານອັນນ່າ ໜໍ່ໄມ້. ເຂົ້າຮ່ອມທາງໜ້ານີ້ ໂອ້ ຜູ້ສາວ ຜູ້ສາວມົ້ງ ເຂົ້ານີ້ ວຽງຈັນໃນຍາມແລງໆ. ນີ້ກໍກຳລັງແປງບ່ອນພັກພະນັກງານເນາະ. ໂອ້ ຕຶກອາຄານ ຄົນຈີນນີ້ໄປຢູ່ໃສກໍເອົາການພັດທະນາໄປ ເອົາປາກເອົາທ້ອງໄປ ເຂົາເຈົ້າໄປຢູ່. ຄືເຮົາເວົ້າແລ້ວກໍເວົ້າເລື້ອຍອີກຫັ້ນແຫຼະ ເຂົາ ຂົາເຈົ້າໄປຢູ່ໃສຄືກັນເດ້ ເອົາເລື່ອງປາກເລື່ອງທ້ອງນີ້ໄປເປັນສຳຄັນ. ຮ້ານອາຫານນີ້ກໍຄົນຈີນເຂົ້າມາກິນ ແຂກທົວ ແຂກທົວແຮ່ງມາຫຼາຍຍາມນີ້ ທົວສ່ວນຫຼາຍກໍເປັນທົວຈີນນີ້ແຫຼະ. ໂອ້ ນີ້ເຂົາເຈົ້າເປີດໃໝ່ເດ້ທາງໜ້າ ໜັງສືຈີນເຕັມ. ນີ້ ອັນນີ້ເປີດໃໝ່ ເຂົາເຈົ້າເປີດບໍລິສັດ ເປີດຮ້ານ ເຂົາເຈົ້າຈະໃສ່ແບບນີ້ກ່ອນ. ຫຼັງຄາ ດຽວວ່າຍາວເບິ່ງ ຕຶກໃໝ່ເນາະ. ຄັນນັ້ນຖອຍກັບ ໄປບໍ່ໄດ້. ບີບແຕໄລ່ດຽວ ແຖວບ້ານອິນເດຍ ບ້ານຫວຽດນາມແລ້ວ. ມື້ນີ້ມັນຈອດຕັດທາງແລ້ວ. ໂອ້ ລົດເກັງຄັນນັ້ນ ຈອດ ຈອດ. ໂອ້ ຕິດນຳຄັນນີ້ເນາະ. ຄົນຈີນ. ມື້ວານນີ້ເຮົາເປີດຄລິບຢູ່ນີ້ ກ່ຽວໄປ ວັນນີ້ເຮົາຊິເຂົ້າທາງນີ້ ແລ້ວກ່ຽວໄປທາງນີ້ບັດນີ້. ລ້ຽວອັນທາງໜ້າເຮົານີ້ ລ້ຽວຂວາ. ນີ້ເຂົ້າໄປຮ່ອມນີ້ ຮ່ອມນີ້ເຮົາກໍບໍ່ໄດ້ມາອັບເດດດົນເຕີບເລີຍ. ໂອ້ ສຽງນົກຮ້ອງ ເກກໆໆໆ. ຜູ້ສາວ ຜູ້ສາວນ້ອຍຂຶ້ນໃໝ່. ໂອ້ ຕົ້ນຄູນນີ້ງາມເນາະ. ຍາມນີ້ລະດູການຂອງເພິ່ນແລ້ວເດ້. ວັນທີ 10 ປາຍເດືອນໜ້ານີ້ກໍແມ່ນແລ້ວເດ້ ສົງການ. ໂອ້ ໝ່ອງໆນີ້ເຕັມທຸກຄົນເລີຍ ຢູ່ບ້ານໃດກໍໄດ້ ເຮືອນໃດກໍໄດ້. ເຊາະເຮັດຄລິບສຳພາດຜູ້ສາວບໍ່ທຸກຄົນ? ລົດໄປຄັກເນາະ ຄລິບລຸ້ນເກົ່າ. ເຊາະສຳພາດຜູ້ສາວເພື່ອຍອດວິວມັນຊິດີບໍ່? ເຮົາຮອດບໍ່ກ້າເນາະ ຂີ້ອາຍຢູ່ນະ. ແບບເຮົາຊິໄປຖ່າຍເຂົາເຈົ້ານະ ຄິດແບບ ຢ້ານເຂົາປະຕິເສດ ລອງເບິ່ງເບາະເນາະ. ຄັນໃຫ້ຖ່າຍຄລິບສຳພາດຜູ້ສາວນີ້ ມັນຈະແບບ ເຮົາເຮັດຄລິບງ່າຍນະ ມັນບໍ່ໄດ້ຄິດແບບ ມື້ນີ້ຊິໄປໃສໄປໃສ. ແບບເຮົາເຫັນນັກສຶກສາແລ້ວກໍໄປສຳພາດ ໂອ້ ລົມເຂົ້າເລີຍ. ດຽວນີ້ແຫຼະ. ປະສົບການຂາຍດິນນີ້ບໍ່ ເມື່ອກີ້ເຂົາເຈົ້າຂາຍເດ້. ຊື່ນເນາະ. ດຽວນີ້ເຮົາຈະລ້ຽວລົງນີ້ ລ້ຽວທາງເບື້ອງຊ້າຍມື. ວຽງຈັນຍາມແລງ. ມັນຊິໂຄ້ງບໍ່ທຸກຄົນ ເຮົາຈະປ່ຽນມຸມກ້ອງກັນ. ນີ້ມັນເປັນໂຄ້ງເກີນໄປບໍ່ ແຕ່ວ່າມັນຈະເຫັນກວ້າງດີ ແຕ່ວ່າມັນຈະແອ່ນເນາະ. ດຽວປັບໃໝ່ກ່ອນ. ປັບເລນໃໝ່ບັດນີ້. ກີ້ນີ້ມັນຈະແບບເຫັນກວ້າງໄປອີກແບບໜຶ່ງຫັ້ນນະ. ໂອ້ ຜູ້ສາວນ້ອຍຈູງມາ. ເຂດບ້ານຂຸນຕາທ່າ. ແຖວນີ້ເດ້ທຸກຄົນເອີຍ. ໂອ້ ຮອບນີ້ກໍບໍ່ໄດ້ແວະເຂົ້າມາດົນເຕີບ ມີຕຳ ເຈົ້າເຮັດຕຳ ໂຮງແຮມອັນນັ້ນ. ເຂົ້າມານີ້ ໂອ້ ສາວນ້ອຍ ຮ້ານປີ້ງ ຮ້ານອາຫານຈີນ. ນີ້ກໍເປັນຮ້ານອາຫານຈີນ. ຮອບນີ້ເຮົາກໍບໍ່ໄດ້ເຂົ້າມາດົນເນາະ ເຂົ້າຕັນທີ່ຮອບນີ້. ໂອ້ ຕັນເນາະ. ມັນເປັນທາງຍາວ. ໂອ້ ເຮືອນເກົ່າ ແບບອາຍຸຫຼາຍປີແລ້ວນະ ເຂົາເຈົ້າບໍ່ຢູ່ເນາະ. ເບື້ອງນັ້ນລົດຈອດຫຼາຍເດ້ ເຂົາເຈົ້າມີງານມາຫຍັງຢູ່ໃນນີ້ບໍ່? ລົດເຂົ້າໄປໃນບໍ່ກໍຫຼາຍ. ໂອ້ ຮັບລູກຮັບຫຼານ ເປັນໂຮງຮຽນເດ້ເນາະ ຕົວນີ້ເນາະ. ປ້ຳນ້ຳມັນນີ້ເປີດຢູ່ທຸກຄົນ ນີ້ເບິ່ງ ແຕ່ວ່າຄົນບໍ່ໄດ້ຫຼາຍແລ້ວເນາະ ນີ້ບໍ່ໄດ້ລຽນຄິວຫຼາຍແລ້ວ. ນ້ຳມັນເລີ່ມເຂົ້າສູ່ປົກກະຕິແລ້ວ ເວົ້າໄປແລ້ວ. ດຽວເຮົາຂຶ້ນໄປອັບເດດເບິ່ງທາງໜ້ານີ້ ທາງນັ້ນທາງຂັບຮອດແລ້ວ. ທາງໜ້ານີ້ມັນມີຢູ່ທາງໃນຫັ້ນ ເຂົາເຈົ້າເຮັດອັນນັ້ນນະ ເຮັດຕຶກອາຄານ. ນີ້ເຂົ້ານີ້ໄປ. ໂອ້ ຕະຫຼາດເຂົ້າມາເດ້ ມີຕຶກເຂົາເຈົ້າເຮັດຢູ່ທາງໜ້າເຮົານີ້. ໂອ້ ຢູ່ຂັ້ນຕອນເສົາເຂັມຄືເກົ່າເນາະ. ນີ້ບ່ອນນີ້ ກຳລັງເຮັດ. ຢູ່ທາງໜ້າເຮົານີ້ກໍມີອີກເດ້ ເຂດບ້ານສີຖານທຸກຄົນ ເຂດນີ້. ດຽວຕົວນີ້ຂຶ້ນສູງປະມານນີ້ລະ ນີ້ຕຶກສູງຂຶ້ນອີກ ນີ້ປະມານນີ້ລະ ຕຶກອາຄານສູງ ຂຶ້ນມາເລື້ອຍໆ ຕຶກອາຄານສູງ. ນີ້ກໍແມ່ນລະ ນີ້ຖົມດິນນີ້ເນາະ ໜ້າຈະບໍ່ດົນແລ້ວເດ້ ນີ້ກໍໄດ້ເອົາດິນປະໄວ້ນີ້ເນາະ. ເຂດບ້ານສີຖານຍາມແລງ. ໂອ້ ເປັນໄອ ຍັງບໍ່ດີເທື່ອ. ມື້ນີ້ເຮົາເອົາໄມມາໄດ້ນີ້ ໄມໂທລະສັບ ເຮົາວ່າຊິໃຊ້ໂທລະສັບຖ່າຍ ໃຊ້ກ້ອງນີ້ຖ່າຍເລີຍຊະ. ນີ້ກະແຈ້ງອີກແບບໜຶ່ງທຸກຄົນ ແຕ່ວ່າມັນສີມືດໆນັ້ນແຫຼະ ແຕ່ວ່າມັນໄດ້ຄວາມຄົມຊັດມັນໄດ້ເນາະ. ແຕ່ວ່າກ້ອງໂທລະສັບມັນແຈ້ງດີຢູ່ ແຕ່ວ່າສີມັນແບບ ພາບມັນແຕກນະ ເວົ້າໄປແລ້ວນະ. ນີ້ເຂົາເຈົ້າຂາຍຂະໜົມຂາຍຫຍັງ ຂາຍເຂົ້າປີ້ງ ເຂົ້າປີ້ງເຂົ້າເນາະ ສາວຊື້. ຜ່ານນີ້ເຂົ້າໄປທາງສີຫອມເນາະ ເຂົ້າໄປເຂດບ້ານອານຸບໍ? ເບິ່ງຕອນສວຍແບບນີ້ຈະເປັນຈັ່ງໃດເນາະ. ໂອ້ ທາງນັ້ນດອກຄູນທຸກຄົນເຫັນບໍ່ ເຫຼືອງອ່ຳຕ່ອມເລີຍ. ເຮົາຊິກ່ຽວວົງວຽນນີ້ເຂົ້າໄປທາງສີຫອມ. ໂອ້ ທາງນັ້ນລົດຕິດ ທາງນີ້ລ່ອງຂຶ້ນໄປໄດ້ແລ້ວເດ້ ທາງນີ້ ເຮົາຊິໄປທາງນີ້. ໂອ້ ບັນຍາກາດໃນຍາມແລງ. ເຂດນີ້ນັກທ່ອງທ່ຽວກໍຫຼາຍ ທ່ອງທ່ຽວຢູ່ໂລກກໍມີຫຼາຍ ແຂກທົ່ວຈີນ ເກົາຫຼີກໍຫຼາຍ. ບ້ານເຮົານີ້ຂໍ້ເສຍເລີຍແມ່ນເລື່ອງຂີ້ເຫຍື້ອທຸກຄົນ ຂີ້ເຫຍື້ອຢູ່ຕາມແຄມທາງນີ້ນະ ຂໍ້ເສຍນະ ຫຼືວ່າຢູ່ຕ່າງປະເທດກໍມີຄືດຽວ ບໍ່ແນ່ໃຈຄືກັນ. ຖ້າເຮົາເລາະນີ້ແມ່ນໜ້າບ້ານໜ້າຊ່ອງນີ້ແມ່ນມີເສດຂີ້ເຫຍື້ອຫຼາຍເນາະ ແລ້ວຄືເຮົາໄປເມື່ອກີ້ເຫັນບໍ່ ນັກທ່ອງທ່ຽວເພິ່ນຍ່າງເລາະ ຫຼືວ່າປະເທດອື່ນກໍຄືກັນ ເຮົາບໍ່ຮູ້ ເຮົາບໍ່ເຄີຍໄປຕ່າງປະເທດ. ເລ່ນ ແລ່ນສູ້ແລ້ວ. ວຽງຈັນຍາມແລງ. ສຽງລົດ ລາວເບຣກມີສຽງດັງເລີຍ ລົດໄຟຟ້າ. ເຂດບ້ານຊຽງເງິນ. ບ້ານອານຸ ບໍ່ແມ່ນບ້ານຊຽງເງິນ ຂໍໂທດຫຼາຍໆ. ວແຖວນີ້ກໍໄດ້ເນາະ. ໂອ້ຍ ຂາເລາະທຸກຄົນເລີຍ. ແຖວນີ້ກໍມີຕຶກງາມຫຼາຍ ອາຄານ ຂອງນີ້ເນາະ ບາງຈຸດບາງອັນກໍເຮັດໃໝ່ແລ້ວ ເປັນຮ້ານນ້ຳປັ່ນ ນ້ຳຫວານ. ນີ້ຈອດແບບນີ້ເກັບເງິນ ເຮົາໄດ້ຍິນເພິ່ນເວົ້າ ເປັນຊ່ອງ ເປັນຊ່ອງ ມັນມີຢູ່ປະມານແປດເກົ້າລັອກນີ້ແຫຼະ. ເຮົາກໍຍັງບໍ່ຮູ້ວ່າເຂົາເຈົ້າເລີ່ມປະຕິບັດແລ້ວບໍ່ ຫຼືຈັ່ງໃດ. ນີ້ບາງຫ້ອມບາງຊອຍ ບາງຊອຍກໍຫຼາຍຄົນກໍບໍ່ເຄີຍເລາະແບບນີ້ກໍ ເຮົາແລ່ນຊື້ເນາະ. ເຮົາ ບັນຍາກາດໃນຍາມແລງໆແທ້ແຫຼະ. ແລ້ວເຮົາຊິໄດ້ປ່ຽນອັນກ້ອງກັນ ເອົາອັນນັ້ນຖ່າຍບັດນີ້ ໂທລະສັບ. ໂອ້ ກ້ອງເຮົາຫຼົງອັນ ຖອນຕິດຕັ້ງແອັບແລ້ວ ມັນໜ້າຈະໄດ້ອັບເດດດົນເນາະ. ຢ່າແຫຼະ ບໍ່ຟ້າວອັນນັ້ນກໍໄດ້ ຈັກໜ້ອຍຈຶ່ງເຊື່ອມໃໝ່. ເຮົາບໍ່ໄດ້ອັບເດດດົນແລ້ວ ມັນໃສ່ແລ້ວມັນບໍ່ໄດ້. ໂອ້ ລົງໄປແບບນີ້ ຄົນຍັງບໍ່ຫຼາຍເນາະຕອນນີ້. ເຂົາກຳລັງເອົາເຄື່ອງມາ ເອົາຂອງມາເປີດຮ້ານ. ໄວລຸ້ນຮ້ອງອຶບໆ ອັບໆ. ຖ້າຈັກໜ້ອຍລະເຂົ້າມານີ້ ໂອ້ ຄົນຫຼາຍເດ້ເຂດນີ້ນະ ຕອນຫົວຄ່ຳມືດຊຸມລາວຫັ້ນນະ ຄົນມັນຈະຫຼາຍ. ຕອນນີ້ຍັງຜ່ານໄດ້ແບບອັນນັ້ນຢູ່ ຊິວໆຢູ່. ມັນຫຍັງ ໄດ້ແສງຈັນ ບຸນກະຖິນ. ຊິໄປທາງນີ້ ເຂົ້າອ້ອມນີ້ໄປຊອດອອກທາງໃຫຍ່ໄປທາງນັ້ນ ນ້ຳພຸ. ນັກທ່ອງທ່ຽວເຂົາເຈົ້າມາທ່ຽວ ເຂົາເຈົ້າກໍເລາະຖ່າຍຮູບ. ມາຮອດນີ້ ໂຕນີ້ລູກສອນຕີລົງບັດນີ້ ເພິ່ນປ່ຽນໃໝ່ເດ້ນີ້ ເຫັນບໍ່ ລູກສອນນີ້ ນີ້ປ່ຽນແຕ້ມໃໝ່ອັນນີ້ ລົດໜ້າຈະແລ່ນສວນດຽວໄດ້ນີ້ ເບິ່ງນີ້. ອໍ ເຮັດໃໝ່ອີກແລ້ວເດີທຸກຄົນ ນີ້ເພິ່ນປັບແກ້ໃໝ່ແລ້ວນີ້ ລົດສາມາດແລ່ນສວນຂຶ້ນສວນລົງໄດ້ນີ້. ນີ້ເພິ່ນແຕ້ມໃໝ່ BRT ແລ່ນສວນມາ. ເສັ້ນທາງຖະໜົນອັນນ່າ ເສດຖາທິລາດນີ້ເປັນເສັ້ນທາງທີ່ສັນຈອນຍາກທີ່ສຸດໃນວຽງຈັນ. ຫຼາຍຄົນຢາກງົງຫັ້ນນະ ເຮົາຊິອອກໄປທາງນັ້ນເບິດ. ໂຕນີ້ເພິ່ນໃຫ້ຜ່ານບໍ່ນີ້ ຄືບໍ່ເຫັນເນາະ? ເຫັນປ້າຍຫວາ ໜ້າຈະໄປໄດ້ຢູ່ຕິ. ໂອ້ ໂຕນີ້ລ່ອງໄປແບບນີ້ບໍ່ໄດ້ເດີນີ້ທຸກຄົນເດີ ລຸກເທົ່ານັ້ນມາຢ່າງດຽວ ທ່ຽວໄປນີ້ບໍ່ໄດ້ ເຂົ້າໄປນີ້ບໍ່ໄດ້ ລຸກທາງນັ້ນມາຢ່າງດຽວ. ໄປນີ້ເປັນຮ້ານເປັນຫຍັງ. ໂອ້ ໂຮງແຮມລ້ານຊ້າງນີ້ແລ້ວຫຼາຍລະ ງາມເລີຍ. ໃກ້ຊິແລ້ວເລີຍ ອີກບໍ່ດົນກໍເປີດນຳໃຊ້ ເປີດບໍລິການລະ. ເບື້ອງນັ້ນລວດຢາງໃສ່ແບບນັ້ນ ເບື້ອງນີ້ລົດມາ ລົດຂຶ້ນມາ ລົດຂຶ້ນ ນີ້ປະມານນີ້ທຸກຄົນ. ມາພັກມາເຊົາຢູ່ນີ້ໄດ້ເລີຍ. ເຈາະນີ້ກ່ອນ ເຮົາອັບໂຫຼດແອັບ. ໂອ້ ມີງານວ່າຊັ້ນ ຄືມີສຽງເພງດັງແທ້. ໂອເຄ ບັດນີ້ທຸກຄົນ ໃສ່ໄມແລ້ວເນາະ ບັດນີ້ ເມື່ອກີ້ບໍ່ໄດ້ໃສ່ໄມ. ໂຫຼດແອັບມາໃໝ່ ຫາກໍໄດ້. ໄປເລາະຕໍ່. ລ່ອງຂຶ້ນແບບດຽວເດ້ ຢ່າງດຽວເດ້ ຍາມນີ້ນະ. ລ່ອງລົງມາບໍ່ໄດ້ເລີຍ. ຫຼາຍຄົນໜ້າຈະເຂົ້າໃຈໄວຢູ່ດອກ. ມີແຕ່ຖະໜົນເສດຖາທິລາດຫັ້ນເນາະ ຫຼາຍຄົນຍັງງົງຢູ່. ໂອ້ ຂຽວງາມດີທຸກຄົນເອີຍ ຖະໜົນເສັ້ນນີ້ ຕົ້ນໄມ້ໃບຫຍ້າຂຽວງາມເລີຍ. ໂອ້ ນີ້ເພິ່ນມີງານນີ້ ປີໃໝ່ລາວ ງານມີດຕິ້ງອີ່ຫຍັງ. ກ່ຽວກັບຜ້າໄໝເນາະ. ເຮົາຈະແລ່ນຊື້. ໂອ້ ນີ້ເຂົາເຈົ້າຂາຍເຄື່ອງຢູ່ນີ້ຫຼາຍ ອາຫານການກິນ. ເສື້ອຜ້າ ເສື້ອຜ້າ ໝໍ ໝໍສົດຫຼັງໃໝ່. ຫຼາຍຄົນແມ່ນລຶ້ງເນາະ. ແລ້ວເພິ່ນຈະເຮັດອັນປ້າຍເຕືອນ ເມື່ອກີ້ເຫັນບໍ່ທຸກຄົນ ເພິ່ນ ມັນມີຕົວພີຫັ້ນນະ ລ້ຽວເຂົ້າໄປຈະມີບ່ອນຈອດລົດເນາະ ໂຊນທີ່ຈອດລົດ ແລ້ວເພິ່ນຈະເກັບອັນເປັນລັອກ ເປັນລັອກຂາວໆໄວ້ຫັ້ນນະ ເພິ່ນຈະເປັນແບບນັ້ນ ວ່າເພິ່ນບໍ່ໃຫ້ຈອດຕາມແຄມທາງ ແລ້ວເພິ່ນ ຖ້າເຮົາລ້ຽວເຂົ້າໄປທາງໃນແລ້ວ ມັນຈະມີບ່ອນຈອດລົດຢູ່ຫັ້ນນະ ຄວາມໝາຍເພິ່ນເຮັດບ່ອນເປັນຂໍ້ ຂີດເປັນລັອກເປັນລັອກໄວ້. ສົມມຸດເຮົາເລາະຢູ່ແບບນີ້ ບໍ່ມີບ່ອນຈອດລົດເນາະ ແລ້ວບັດນີ້ເຮົາໄປທາງໜ້າເນາະ ເຫັນຕົວພີ ທີ່ເຮົາລ້ຽວເຂົ້າໄປກໍຈະໄປເຫັນລົດ ເປັນບ່ອນເປັນລັອກ ແລ້ວກໍຈອດລົດ ເພິ່ນເຮັດແຕ້ມ ເຮັດເປັນລັອກນີ້ ເປັນບ່ອນຈອດລົດ ຈອດໄດ້ ເປັນຫຍັງປະມານນີ້. ກໍບາດຄລິບໜ້າເຮົາເຫັນ ເຮົາຊິພາທຸກຄົນແວ່ເຂົ້າໄປເບິ່ງ ແຕ່ຕອນນີ້ຍັງບໍ່ເຫັນເທື່ອ. ລໍຄລິບຖັດໄປເນາະ ເພິ່ນກໍມີປ້າຍແນະນຳເດ້ ບ່ອນຈອດລົດຢູ່ໃສ. ຄັນຄືເຮົາມາເຮັດວຽກຢູ່ແຖວນີ້ ບ່ອນ ຖ້າບໍ່ມີບ່ອນຈອດລົດ ເຮົາກໍຕ້ອງໄດ້ໄປຊອກຈອດລົດຢູ່ທາງໃນເນາະ ແລ້ວກໍຍ່າງອອກມາ ແມ່ນຫຍັງປະມານນີ້ນະ. ໂອ້ ຜູ້ສາວ ຫໍພັກເດີ. ໂອ້ ເຮືອນຫຼັງນີ້ປະດົນແລ້ວເນາະ ເຂົາເຈົ້າຕິດປ້າຍ ຂຽນປ້າຍໃສ່ຫ້າມຍ່ຽວຫ້າມເປົ່າ. ມັນໃກ້ກັບຮ້ານອາຫານເດ້ ເມົາມາຫຼາຍຄົນໄປຍ່ຽວໃສ່ໜ້າເຮືອນໜ້າບ້ານເຂົາເຈົ້າເນາະ. ເຂົາເຮັດປ້າຍເຮັດຫຍັງໄປໃສ່ແລ້ວກໍເຮັດຫ້າມຍ່ຽວ. ລ້ຽວຊ້າຍເນາະທຸກຄົນເນາະ. ມີປ້າຍແບ່ງແຍກຍ້າຍໄປ. ໂອ້ໂຫ. ຈະລ້ຽວເຂົ້າມານີ້ບໍ່ໄດ້ເດ້ ບາງຄົນນີ້ຫຼົງລ້ຽວເຂົ້າມາແລ້ວບໍ່ໄດ້ເລີຍ ຕ້ອງໄດ້ແລ່ນຊື່ແລ້ວໄປລ້ຽວທາງນັ້ນພຸ້ນ. ເຮົາຈະແລ່ນຊື່. ໂອ້ ທົ່ມດີ ໄຟຂຽວ ບໍ່ໄດ້ຈອດລົດເນາະ. ໂອ້ ທາງໜ້າລົດຄືວ່າຕິດຫຼາຍແທ້ວະ. ອໍ ລົດປູນເນາະທຸກຄົນເອີຍ ເຫຼືອງອຶມທຶມເລີຍເນາະ. ບຸນສົງການແລ້ວບໍ່? ລົດຫຼາຍເນາະ. ເຂດນີ້ຂຶ້ນກັບບ້ານພະໄຊຫວາ. ຮ້ານບ່ອນໄຟໄໝ້ເພິ່ນເຮັດປົກກະຕິແລ້ວ ເພິ່ນເປີດແບບ ອັນນ່າ ກັບມາເປີດຄືນແລ້ວເດ້ ບ່ອນນັ້ນໄຟໄໝ້. ໂອ້ ບໍ່ແມ່ນບໍ ທາງໃນ ທາງນີ້ພີ້ບໍ ບ່ອນໄຟໄໝ້ນະ? ອໍ ບ່ອນທາງຫຼັງເຮົາແມ່ນແລ້ວເນາະ ເພິ່ນເຮັດໃໝ່ລະ. ແມ່ນລະ ໂຕທາງຫຼັງເຮົາເມື່ອກີ້ນະ. ເຮົາຊິລົງໄປທາງຖະໜົນຄູວຽງຕອນນີ້. ວຽງຈັນຍາມແລງ. ອັນນີ້ເຮົາຢູ່ເປັນຖະໜົນຄູວຽງທຸກຄົນຕອນນີ້. ອັບເດດໃຫ້ທຸກຄົນທຸກທ່ານໄດ້ເບິ່ງໄດ້ຊົມ. ຖ້າເຮົາລ້ຽວ ອັນ ຂວາໄປເມື່ອກີ້ກໍ ຂວາກໍໄປພຸ້ນແຫຼະ ລົງໄປທາງຖະໜົນດົງປະລານ. ໂອ້ ນີ້ເຂົາເຈົ້າກຳລັງສ້າງຢູ່. ໂອ້ ດອກຄູນນີ້ເນາະ ງາມຫຼາຍ. ສົມກັບເປັນໃນເມືອງແລ້ວທຸກຄົນ. ບັດນີ້ເຮົາລົດຖີບ ທາງລົດຖີບກໍມີເດ້ ທາງລົດຖີບກໍມີ ພໍທາງລົດຖີບ. ໂອ້ ຜູ້ສາວນ້ອຍ ສາວນ້ອຍ ສາວນ້ອຍຂຶ້ນໃໝ່. ງານໝ່ຳໆ ນີ້ກັບບ້ານແລ້ວເນາະ ເພິ່ນແລ້ວຕັ້ງແຕ່ວັນທີ 24 ມື້ນີ້ 26 ລະ. ເຮົາລະມາຖ່າຍແຕ່ມື້ທີ 2 ຮະ ລາວບໍ່ໄດ້ມາເລີຍບັດນັ້ນ. ຖ້າຕຶກເບື້ອງນັ້ນແລ້ວເລີຍ ໂອ້ ແຮງຄັກ ເຂົ້າມາເຂດນີ້ນະທຸກຄົນເອີຍ. ໄຟຫຸ້ງຈົນເທື່ອນປານເຂດອັນນ່າ ຊັງຈຽງ ເຂດໄຊນາທາວແຫຼະ. ໂອ້ ຜູ້ສາວນ້ອຍ ຊື້ເຄື່ອງ ເບິ່ງຜູ້ສາວ ເບິ່ງຊື້ເຄື່ອງຊື້ຂອງ ສັ່ງເຄື່ອງອອນລາຍນີ້. ເຮົາວ່າເຮັດຄລິບກ່ຽວກັບຜູ້ສາວນີ້ ຄົນເບິ່ງຫຼາຍເດ້ເນາະ. ເຮົາເຫັນອັນນ່າ ຢູທູບເບີທາງຝັ່ງໄທເພິ່ນມາ ເພິ່ນຈະໄປມັກຖ່າຍແບບວິຖີຊີວິດຂອງຜູ້ສາວຫັ້ນນະ ແບບນັ້ນນະ. ນັດຜູ້ສາວແລ້ວກໍໄປຖ່າຍວິຖີຊີວິດຂອງເຂົາເຈົ້າ ອີ່ຫຍັງປະມານນີ້. ເຮົາໄປທາງໜ້າກໍເຈາະສອດໃສ່ຖະໜົນພູວຽງ ບໍ່ແມ່ນ ຖະໜົນດົງປາລາງ. ພູວຽງເຮົາຜ່ານມາເມື່ອກີ້ແລ້ວ. ເຮົາຊິລ້ຽວຊ້າຍ. ລົດຍາມແລງມາລົດຫຼາຍບ້ານເຮົາ. ຖະໜົນພູວຽງ ເຮົາວ່າຊິເຂົ້າເມື່ອກີ້ ບ່ອນທາງຫຼັງເຮົາ ມັນເປັນຮ່ອມຄອງນ້ຳນະ ແລ້ວເຂົາເຈົ້າເຮັດທາງ ຍັງບໍ່ແລ້ວເນາະ ເອົາໄວ້ອຳບັງໄວ້ຈຶ່ງເຂົ້າໄປ. ຫ້ອງບ່ອນເມື່ອກີ້ເຮົາເຄີຍເຂົ້າ ລ້ຽວເຂົ້າຫ້ອງເມື່ອກີ້ ຫ້ອງທາງໜ້າເຄີຍເຂົ້າແລ້ວ ຫ້ອງບ່ອນທາງຫຼັງບ່ອນເມື່ອກີ້ ລອງໄປເຂົ້າໄປເບິ່ງ. ພາເລາະເນາະ ເລາະບ້ານ. ເຂດນີ້ນີ້ ດົງໄອທີເນາະ ເຂດເສດຖະກິດຂອງໄອທີ ຈະເປັນຮ້ານຂາຍເຄື່ອງໄອຖອກໄອທີ ໂທລະສັບນີ້ເຕັມ. ບ້ານຝ້າຍຮ່ອມ 3 ໂອ້ ນີ້ເປັນຄື ໂອ້ ຍັງມີປ້າຍອັນເຂົາເຈົ້າຂາຍອາຫານຈີນຢູ່ຫັ້ນເນາະ. ບ້ານໆ ເດ້ທຸກຄົນ ເຂົາເຂົ້າມາ ບ້ານຝ້າຍ. ໂອ້ ຫ້ອງແຖວກໍມີເນາະ. ເຮືອນໄມ້ຊົງດາວເທີມ. ໂອ້ຍ ເຂົາເຈົ້າຕີດອກຢູ່ໜ້າເຮືອນ. ເລາະບ້ານ ເລາະບ້ານແທ້ໆ ເດ້ອັນນີ້ນະ. ດນີ້ຂຶ້ນກັບເມືອງໄຊເສດຖາ ໄຊເສດຖາ ນະຄອນຫຼວງວຽງຈັນ. ຍິ່ງມີດິນເປົ່າ ດິນເປົ່າວ່າງ ເຂົາເຈົ້າກໍໃຫ້ເຊົ່າໃຫ້ຫຼາຍ. ເປັນເຂດຊຸມຊົນຄົນລາວເຮົານີ້ຢູ່ເລີຍ ສ່ວນຫຼາຍເນາະ. ເປັນຫ້ອງແຖວຫ້ອງເຊົ່າ. ໂອ້ ນົກມັນຫຍັງເຈຍຫັ້ນຫຼາຍແທ້ ເຈຍເບິ່ງເດີ. ມັນບັກຫຼາຍໆເນາະ ມັນຕອມມັນຫຍັງຢູ່ຫັ້ນຫວາ ມີຮັງມັນຫວາ ພຸ້ນນະ. ວ້າ ມັນຄືມາວົນຢູ່ຫັ້ນບັກຫຼາຍ. ເຕະແລ້ວບັດນີ້ ໄປແລ້ວ. ເຈຍ ເປັນຝູງເລີຍ. ອັນນີ້ເປັນວັດຫວຽດນາມ. ໂຕນີ້ເຂົາເຈົ້າບໍ່ໃຫ້ແລ່ນຊື້ເລີຍເດ້ນີ້ ມີປ້າຍຢູ່ນີ້. ບາງຄົນອອກມານີ້ແລ່ນຊື້ນີ້ ປົວໂລດແຫຼະ. ຕ້ອງທາງໜ້າເພິ່ນກ່ຽວມາ. ໄປປະຕູໄຊເນາະທຸກຄົນ ກ່ຽວອອກໄປທາງປະຕູໄຊ. ໄປກ່ຽວທາງໜ້ານີ້ກໍໄດ້. ມີສຳນັກງານອົງການປົກຄອງນະຄອນຫຼວງ. ໂອ້ ຕົ້ນຄູນນີ້ງາມເລີຍ. ຫຼືວ່າເຊາະໄປທາງໜ້າ ໄປທາງໜ້າເພິ່ນຕໍ່ເລີຍເນາະ ໄປທາງນາໄຊ. ໃສ່ ເດ້ ປ້ຳນ້ຳມັນເປີດນີ້ ແອັດຊັນ. ບາງປ້ຳກໍເອົາໃຈລູກຄ້າແທ້ເດ້ ເຮັດໃຫ້ຄົນເຂົາເຈົ້າຂາຍຕະຫຼອດ ຕະຫຼອດໃຫ້ລູກຄ້າ. ບາງປ້ຳກໍປິດໄວ້ ເປີດເປັນຈັງຫວະເອົາ ແມ່ນຫຍັງປະມານນີ້. ເຮົາຈະໄປຊື້ເນາະ. ສູງໆ ຂ້າງໜ້າ ສູງໆ ດຽວ. ຖ້າທາງນັ້ນມາເວັດພຸ້ນລະ ເຮົາຈຶ່ງໄດ້ໄປນະ. ທາງນັ້ນອອກມາຕັ້ງແຕ່ໂພນສີນວນ. ຽງຈັນບ້ານເຮົາໃນຍາມແລງ. ໂອ້ ທາງໜ້າ BRT ເຂົາເຈົ້າແລ່ນມາ. ໃກ້ໄດ້ໄປແລ້ວ. ນີ້ທາງນັ້ນມີ BRT ບໍ່? ແລ່ນນອກສາຍກໍມີເນາະ. ສີສັນໃໝ່ໃນເມືອງວຽງຈັນ. ເຂດບ້ານນາໄຊລະ. ປ້ຳນ້ຳມັນນາໄຊ ອັນນີ້ PTT ແຖວທາງໜ້າເຮົານີ້ ຮ້ານອາຫານຫວຽດນາມແຖວນີ້ຫຼາຍ. ຜູ້ໃດຢາກກິນອາຫານຫວຽດນາມມາແຖວນີ້ແຫຼະ ບ້ານນາໄຊ ໜ້າຈະຂຶ້ນກັບເມືອງໄຊເສດຖາເນາະ ເຂດນີ້. ແຖວນີ້ຮ້ານອາຫານຫຼາຍ ຜູ້ສາວ ອາຫານຫວຽດນາມຫຼາຍເດ້ແຖວນີ້. ເດ້ ຮ້ານຫວຽດນາມເລີຍ. ເຮົາລະຍັງບໍ່ໄດ້ກິນ ບໍ່ສູ້ໄດ້ກິນອາຫານຫວຽດນາມເລີຍ ບໍ່ເຄີຍໄດ້ກິນເລີຍ. ແຕ່ໄປຢູ່ນຳຈີນລະ ໄດ້ກິນອັນນ່າ ອາຫານຈີນ. ບ້ານນາໄຊ. ທາງໜ້ານີ້ເຂົາເຈົ້າຂາຍ ໂອ້ ອາຫານການກິນເນາະ ອັນນີ້ເນາະ ຂາຍເຂົ້າຂາຍນ້ຳ. ອອກໄປທາງໜ້າ ໄປຕັ້ງ ໄປຊອດໃສ່ທາງທາດຫຼວງ. ເຂົ້າຫ້ອງນີ້ບໍ່? ເຂົ້າຫ້ອງທາງໜ້າກໍໄດ້. ມື້ນີ້ກໍຫຼຽວຖາມໃນຊຸມຊົນໃນເມືອງອີກຄືກັນເນາະ ຄືເກົ່າເນາະ. ມື້ບຸນທາດຫຼວງນີ້ ແຖວນີ້ກໍເຕັມເດ້ຄົນນະ. ເຂດນີ້ມັນບ້ານທາດຫຼວງລະ ເຂດນີ້ໜ້າຈະເປັນທາດຫຼວງໃຕ້. ໂອ້ ເດີ່ນທາດຫຼວງທາງໜ້າແມ່ນບໍ່ທຸກຄົນ? ເຂົາເຈົ້າມາຍ່າງມາແລ່ນຫຼາຍເນາະ. ນີ້ເຮົາແນມໄປແມ່ນບໍ່? ອໍ ມຸມນີ້ເນາະ ດຽວຖ່າຍຮູບມຸມນີ້ທາງໜ້າເອົາ. ອໍ ຄົນເຂົາເຈົ້າມາຍ່າງມາແລ່ນອອກກຳລັງກາຍ. ຕາມສັ່ງອັນນີ້. ໂອ້ ລົດຫຼາຍຢູ່ເດ້ແຖວນີ້ກໍໄດ້ ຍາມແລງມານະ. ຊຸມຊົນໃຈກາງເມືອງອັນນີ້ກໍໄດ້ ເຮົາເວົ້າແລ້ວ ມັນກໍຫຼາຍເປັນທຳມະດາເນາະ. ພາເລາະພາທົວເດີທຸກຄົນ. ເອົາເລີຍ ກິນເຂົ້າແລ້ວພຸ້ນລະ. ເປັນວັດ. ນີ້ຄືບັນຍາກາດສົດໆ ທຸກຄົນເອີຍ. ນີ້ເຂົ້າມາຮອດເຂດພະທາດຫຼວງບາດນີ້. ໂອ້ ໝາກຄູນນີ້ເປັນຫຼາຍເນາະ ຕົ້ນນີ້ ແກ່ໝົດແລ້ວເດ້. ນີ້ທາດຫຼວງບ້ານເຮົາໃນຍາມແລງ ເຈົ້າຂາຍຫຍັງ ໝາກນັດເນາະ ໝາກນັດ ໝາກສົ້ມ. ໂອ້ ທາງໃນເພິ່ນເທດຢູ່ເລີຍ. ເຮົາໄດ້ຍິນສຽງເພິ່ນເທດ. ໂອ້ ລົດມາຫຼາຍເນາະ ເຂົາເຈົ້າມາເທດ ມາທຳບຸນ ມາເຮັດ ມື້ນີ້ມັນວັນສິນບໍ ບໍ່ຈື່. ຮ້ານຂາຍເສື້ອຜ້າຫຍັງ ໂອ້ ມື້ນີ້ວັນສິນ ເຂົາເຈົ້າຈຶ່ງເອົາດອກໄມ້ມາຂາຍນະ ດອກໄມ້ ທູບທຽນ ບູຊອກບູຊາ ຝັງປູ ສາວເຂົາເຈົ້າກໍມາ ພາໄປ ເຂົ້າປະຕູຫຼັງ ເຂົ້າໄປໃນໄດ້ ມີບ່ອນຝາກລົດຝາກຫຍັງ ເອົາດອກໄມ້ຢູ່ນີ້ ຢູ່ນີ້ ແລ້ວກໍເຂົ້າໄປທາງໃນໄດ້. ເຮົາຈະບໍ່ເຂົ້າ ເຮົາຈະເລາະແບບນີ້ ຂອງເຮົານີ້ລຽວທາງຍາວໆນະ. ໂອ້ ເບິ່ງນັ້ນ ສຽງອັນຮ້ອງຫຼາຍ ສຽງຈັກຈັ່ນ. ທາງໜ້າຜູ້ສາວ ຜູ້ສາວບໍ່ເມຍເຂົາ ສອງສາວ ເມຍເຂົາເຈົ້າແລ້ວ. ໂອ້ ສຽງຈັກຈັ່ນຮ້ອງຫຼາຍຂະໜາດເລີຍ. ນີ້ບັນຍາກາດຍາມແລງຢູ່ທາດຫຼວງທຸກຄົນ. ທາງໃນເພິ່ນກໍມີການໄຫວ້ພະສວດມົນມາຫຍັງຢູ່ເນາະ ວັນສິນເດ້. ເອົາ ມາ ອອກໄປຕໍ່ທຸກຄົນ ເລາະໄປນີ້ແຫຼະ ໄປເບິ່ງທາດຫຼວງຄົນຫຼາຍ. ເດີ່ນທາງໜ້ານະ ເດີ່ນພະທາດ ເຮົາອອກຈາກໂຕເຂດທາດຫຼວງໄປຕອນນີ້. ເຮົານອນ ໂອ້ ຄົນມາຍ່າງມາແລ່ນຫຼາຍເນາະ. ນີ້ແຂກລົດແຂກທົວກໍຍັງຫຼາຍຢູ່. ຄົນມາຍ່າງມາແລ່ນ ບ່ອນອອກກຳລັງກາຍ. ມາເບິ່ງນີ້ ເຂົາຂາຍຫຍັງ? ອໍ ຂາຍໝາກໄມ້ອັນນີ້ເນາະ. ອໍ ໝາກໄມ້ ເຄື່ອງຫຼິ້ນ. ທາງໜ້ານີ້ເຂົາເຈົ້າເຕັ້ນ. ໂອ້ ເຈົ້າເຕັ້ນຢູ່. ຫຼາຍແນວເດ້ ເຂົາເຈົ້າມາຂາຍຢູ່ນີ້ເນາະ. ຜັກບົ່ວຜັກທຽມກໍຍັງມີ. ດຽວອອກນີ້ໄປລະ. ສາວມາຍ່າງມາແລ່ນຫຼາຍ. ໂອ້ ສຽງຈັກຈັ່ນຮ້ອງຫຼາຍຂະໜາດ. ລົງໄປທາງນີ້ຕໍ່. ວຽງຈັນຍາມຫົວແລງ. ໄປພຸ້ນກໍໄປທາງນັ້ນພຸ້ນແຫຼະ ໄປເຂົ້າສູ່ຖະໜົນໄກສອນພົມວິຫານ ສອດໃສ່ພຸ້ນແຫຼະ ດອນນູນພຸ້ນແຫຼະ. ເອົາ ກ່ຽວມານີ້. ວຽງຈັນບ້ານເຮົາໃນຍາມຄ່ຳຄືນ ຫາເລາະ ບາງຄົນບາງທ່ານບໍ່ໄດ້ເລາະເດ້. ເຫັນການປ່ຽນແປງ ການພັດທະນາຢູ່ບ້ານເຮົາເລື້ອຍໆ. ທາງໜ້າໄປຊື້ກັບປະຕູໄຊ. ມີນັ້ນນະທຸກຄົນ ທາງໜ້າເຮົານະ ມີສູນກອກໆ. ໂອ້ ສາຂາໃຫຍ່ເດ້. ໂອ້ ນີ້ຕຶກຕົວນີ້ເຂົາເຈົ້າແລ້ວແບບນີ້ ດຽວຈອດຖ່າຍໃຫ້ເບິ່ງລະ. ບ້ານໂພນສະອາດເຢັນ. ນີ້ຕຶກປະກັນໄພເນາະ. ໂອ້ ແລ້ວແລ້ວ ແລ້ວຫຼາຍແລ້ວນີ້. ເຫຼືອແຕ່ຕົບແຕ່ງພາຍໃນແລ້ວນີ້. ທາງນອກນີ້ຖືວ່າເສັດສົມບູນຫຼາຍເປີເຊັນແລ້ວນີ້. ເບື້ອງນັ້ນລົດມາຈະມາແຕ່ພຸ້ນແຫຼະ ມາແຕ່ທາງດອນນູນ. ນີ້ກໍມຸ່ງໜ້າເຂົ້າໃນເມືອງອັນນີ້. ໂອ້ ເຮືອນໄມ້ຊົງລາວເດີມແບບນັ້ນ ບໍ່ຢາກເຫັນເລີຍຍາມນີ້ນະ. ຊອກເບິ່ງຍາກແລ້ວ. ໃນເມືອງນີ້ສ່ວນຫຼາຍຈະເປັນວິນລາໝົດ. ໂອ້ ສຽງລົດ. ເຈົ້າມາທາງຫຼັງ. ແຖວນີ້ກໍມີຕຶກຫຼາຍ ນີ້ທາງໜ້າເຮົາເດ້ທຸກຄົນ ກໍກອກເຮົາເວົ້າ ກຳຊິເປີດ. ໂອ້ ແລ້ວຫຼາຍລະ ແບຣນສິນຄ້າມາຢູ່ນີ້ຫຼາຍເດ້. ເປັນແບບນັ້ນແຫຼະ ບາດເຂົາເຈົ້າເປີດມາ ແຕ່ຕອນນີ້ຍັງບໍ່ເປີດເທື່ອ ບ່ອນຊັອບປິງໃໝ່. ເອົາ ຄລິບນີ້ປະມານນີ້ກ່ອນທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ໃນວິດີໂອຖັດໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ. ຍາວສົມຄວນ. ຄັ້ງໜຶ່ງເຄີຍມາເພິ່ງພາຍັງຖິ່ນ ຊຽງຂວາງ ວຽງທອງ ທານິນ ຖິ່ນນັ້ນສວຍງາມທຽມລາ ແຕ່ມາບັດນີ້ ຕ້ອງຈຳພາກໄປໄກຕາ ຄົງຄິດເຖິງດວງໜ້າ ບໍ່ເລືອນລາຈາກໃຈ. ພາບແຫ່ງຄວາມຫຼັງຍຶດຝັງໃຈໝັ້ນ ທີ່ຂົວຫົວຊຽງສາຍັນ ແອບຝັນນ້ອງນາງຄຽງໃກ້ ສຸກໃຈຍິ່ງລ້ຳ ອອດຄຳຫວານຊຶ້ງຕຶງໃຈ ລົມເຢັນພັດມາຄັ້ງໃດ ກອດນ້ອງໄວ້ໃຫ້ອຸ່ນນິດທາ. ຊຽງຂວາງເຈົ້າຍັງຄົງເຕືອນໃຈພີ່ ເຂົາໂຫດຫ້ວຍທານວາຣີ ຫຼາກເປັນສີສວຍງາມໃນຕາ. ເຫັນໄພລູກອ່ອນຍອດສົນ ຕ້ອງລົມຍິ່ງຊ້ຳໜັກໜາ ດັ່ງສຽນໜາມຈິ້ມແທງອຸຣາ ຈຳຈາກລາດັ່ງສາຍນາທີ. ຕ້ອງຈາກໄປແລ້ວແກ້ວເອີຍລາກ່ອນ ຍັງຝັງຮັກໃນບັງອອນ ຈຳຈອນເພາະກຳຂອງພີ່ ຫາກບຸນສ້າງສົມ ເຄີຍທຳຮ່ວມບາລະມີ ຄົງຄືນຄອບຄອງເທວີ ເປັນສີແມ່ເຮືອນຂອງຮຽມ. ຕ້ອງຈາກໄປແລ້ວແກ້ວເອີຍລາກ່ອນ ຍັງຝັງຮັກໃນບັງຣອນ ຈຳຈອນເພາະກຳຂອງພີ່ ຫາກບຸນສ້າງສົມ ເຄີຍທຳຮ່ວມບາລະມີ ຄົງຄືນຄອບຄອງເທວີ ເປັນສີແມ່ເຮືອນຂອງຮຽມ. Thank you for stop by and please don't forget to share. ບກັນ ວັນນັ້ນທີ່ອ່າງນ້ຳຫຸມ ເຫັນນ້ອງຫົວຫຍຸ່ມ ອ້າຍຫົວຍາມ ນັດກັນໝັ້ນໝາຍ ເຮົາແຂ່ງຂັນກັນ ເຮົາຮ່ວມແຮງກັນ ກໍ່ສ້າງເມືອງຝາຍ ເພື່ອໃຫ້ນ້ຳຫຸມໃສ ໄຫຼໄປສູ່ທ້ອງທົ່ງນາ ພວກເຮົາເຫັນກັນ ພ້ອມກັນອອກແຮງງານ ດ້ວຍຄວາມເບີກບານ ຕາມລຳທານນ້ຳຫຸມສະຫງ່າ ຈັ່ງໃດລະນ້ອງ ຂຸດຄອງເມືອງໄດ້ແລ້ວຈັກຫຼ້າ ເອົາເດີ້ ຢ່າໃຫ້ຂາຍໜ້າ ຢ່າລືມສັນຍາ ເຮົາແຂ່ງຂັນກັນ. ທຸກຢາດເຫື່ອ ແຮງງານເຮົາພອກເທລົງ ຢາດໄປປະສົມກັບສາຍນ້ຳຫຸມໄຫຼເຂົ້າທົ່ງນາ ນາແຊງນາປີ ອຸດົມດີ ເຂົ້າຂຽວງາມຕາ ທົ່ງນາອີໄລນາຄາ ກວ້າງໄກສຸດຕາ ໜ້າສະອອນໃຈ. ໂອ້ ຊຳບຸງຟາງ ເຮົານັດກັນຈະຄືນມາໃໝ່ ແມ່ນຈະຈາກໄປໄກ ບໍ່ລືມໄຫຼດອກອ່າງນ້ຳຫຸມ ຈັບກັບຄືນມາ ມາສ້າງສາເມືອງຝາຍຊ່ວຍກັນ ຈະບໍ່ລືມວັນນັ້ນ ເຮົາພົບກັນທີ່ອ່າງນ້ຳຫຸມ. ທຸກຢາດເຫື່ອ ແຮງງານເຮົາພອກເທລົງ ຢາດໄປປະສົມກັບສາຍນ້ຳຫຸມໄຫຼເຂົ້າທົ່ງນາ ນາແຊງນາປີ ອຸດົມດີ ເຂົ້າຂຽວງາມຕາ ທົ່ງນາອີໄລນາຄາ ກວ້າງໄກສຸດຕາ ໜ້າສະອອນໃຈ. ໂອ້ ຊຳບຸງຟາງ ເຮົານັດກັນຈະຄືນມາໃໝ່ ແມ່ນຈະຈາກໄປໄກ ບໍ່ລືມໄຫຼດອກອ່າງນ້ຳຫຸມ ຈັບກັບຄືນມາ ມາສ້າງສາເມືອງຝາຍຊ່ວຍກັນ ຈະບໍ່ລືມວັນນັ້ນ ເຮົາພົບກັນທີ່ອ່າງນ້ຳຫຸມ.ກິນແກງໜໍ່ຊອດ ສຸບຜັກຫຸຍຍາມໃດ ຄິດຮອດນ້ອງແທບຂາດໃຈ ອ້າຍລືມບໍ່ໄດ້ ສາວເມືອງວັງວຽງ ສາວກຸ່ມທ່າເຮືອ ສົ້ມປາເຈົ້າມີຊື່ສຽງ ເມື່ອນັ້ນອ້າຍມາແຕ່ວຽງ ແວະກິນເຂົ້າທ່ຽງນຳນ້ອງສາວ ໄດ້ໄປພົບເຈົ້າ ຈັ່ງແມ່ນຂ່າວສາວກຸ່ມນາມອນ ສະເໜ່ຮອຍຍິ້ມບັງອ່ອນ ຍາມຫຼັບນອນອ້າຍຝັນເຫັນເຈົ້າ ຝັນໄດ້ຄຽງຄູ່ ປູກຖົ່ວດິນດ້ວຍກັນສອງເຮົາ ເປັນນຳຄິດຮອດແຕ່ເຈົ້າ ຈຶ່ງເກັບເອົານອນຝັນໄປ. ສາວກຸ່ມຕົວເມືອງ ວັງວຽງເພິ່ນພັດທະນາ ບ້ານເມືອງສະອາດງາມຕາ ແຕ່ຍັງຮັກສາຮີດຄອງເອົາໄວ້. ສາວກຸ່ມລ່ອງກວ້າງ ນ້ອງເປັນຫ່ວງນຳແຕ່ຂອງຕອນອ້າຍ ຢ່າຟ້າວໃຈນ້ອຍ ອ້າຍໄປແນ່ນອນ.